ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະຍັງຢູ່ໃນໄຮ່ເນາະ ຕື່ນເຊົ້າມາແລ້ວກະຊິພາກັນເສຍຫຍ້າໄຮ່ ແລ້ວກະຂາຍຫຍ້ານີ້ແຫຼະ ເພາະວ່າຫຍ້າກະ ເຂົ້າກະເລີ່ມປົ່ງຂຶ້ນມາ ແລ້ວກະຫຍ້າກະເລີ່ມຂຶ້ນແລ້ວເນາະ. ນີ້ ຕອນເຊົ້າສຽງໄກ່ປ່າ ເປີດຕຶບ. ຊ່ວງນີ້ກະຊິພັກກິນເຂົ້າ ແຕ່ງຢູ່ແຕ່ງກິນ. ແຊບຢູ່ໄດ໋ເນາະ ຂາເນາະ. ອາຫານເຊົ້າມື້ນີ້ໄດ້ກະຮອກໂຕໜຶ່ງ. ຊິງໄຄ. ໃສ່ນ້ຳໃສ່ເລີຍ. ໜໍ່ຂ່າໃສ່ຊີ້ນກະຮອກ. ໂອ້ ກົດຢ່າງແຮງ. ສຸກຮຽບຮ້ອຍ. ຊີ້ນກະຮອກ. ມາ ມາ ພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ ກິນເຂົ້າເຊົ້າ. ພໍດີກິນເຂົ້າເຊົ້າຊ່ວງ 10 ໂມງ ເພາະວ່າຕອນເຊົ້າເຮົາກໍລົງເຮັດວຽກ. ແມ່ນດົນໆເທື່ອໜຶ່ງໄດ້ກິນອາຫານດີ ໄດ້ກະຮອກໂຕໜຶ່ງໄປຫາກິນຫວ່າງເຊົ້າ. ມາ ມາ ພໍ່ແມ່ພີ່ນ້ອງເອີຍ ອາດຈະແຊບຢູ່. ສຳລັບເຮົາສ່ຳນີ້ກະແຊບສຸດແຫຼະ. ນີ້ນະ ດົນໄດ້ກິນເທື່ອໜຶ່ງ ເກືອບບໍ່ໄດ້ກິນອາຫານ. ເລາະແຕ່ 6 ໂມງຈົນ 8 ໂມງ. ດົນແລ້ວບໍ່ໄດ້ກິນອາຫານສັດປ່າ. ກິນແນວແຊບເຄິ່ງໜຶ່ງ ເອົາເມືອໃຫ້ນ້ອງຕຸກຕາອີກຢູ່ບ້ານ. ມື້ນີ້ກໍກັບບ້ານພີ່ນ້ອງເອີຍ. ໜໍ່ຂ່າ ເຂົ້າເຈົ້າຄືເກົ່າ. ຄົນ ສົງໄສນ້ອງບົວພານີ້ຫິວແຮງແຫຼະ ເບິ່ງຈົນໜ້າຈືດ. ຫິວແຮງຢູ່ບໍ່? ເອົ້າ ພໍ່ແມ່ພີ່ນ້ອງ ຊ່ວງນີ້ກະກິນເຂົ້າສຳເລັດຮຽບຮ້ອຍເນາະ ຊິກຽມກັບບ້ານເນາະ. ເອົາ ຈັ່ງໃດກໍຕ້ອງຂອບມົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອຕະຫຼອດ. ຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ ເຮັດຫຍັງໆກໍຂໍໃຫ້ຈະເລີນກ້າວໜ້າເນາະ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຂໍຂອບໃຈຫຼາຍໆ.